ພາະເຮືອນຫຼັງນີ້ແຫຼະເປັນເຮືອນສື່ສານຂອງພາກສອງ. ໂດຍ. ແລະຈະຕິດຕໍ່ອຸດອນ ອຸຕະເພົາ ແລະຮອດສະຫະລັດ. ເວລາການປະຕິວັດເຮົາບຸກຕີຫຼວງແຈ້ງນີ້ ສື່ສານນີ້ມັນວ່າຄອມມູນິດນີ້ປິດລ້ອມມັນແລ້ວ. ໂດຍ. ມັນຈຶ່ງສັ່ງຍິງຖະຫຼົ່ມທະລາຍຢູ່ນີ້ ສຸດທ້າຍບໍ່ແຕກ. ອໍ ເຮືອນຫຼັງນັ້ນເປັນເຮືອນລີ້ບຸ້ມຂອງພາກສ່ວນສື່ສານ ເວລາເຂົາຍິງ 130 ຈະລວດມາຫຼວງແຈ້ງ. ໂດຍ. ເຂົາຍິງປຶບ ມັນມີນັກສືບພຸ້ນ ເຂົາກໍແລ່ນເຂົ້າຫັ້ນ. ອໍ ເຂົ້າໄປຫຼົບລີ້ເຊື່ອງໂຕ ຢູ່ຫັ້ນ ແລະຕົກມາສະໄໝນີ້ເຮົາຈຶ່ງສ້າງເປັນຄຸມຂັງ. ເຮົາໄດ້ສ້າງເຮືອນໂຕນີ້ລະ ມັນຈະມີເປັນຫ້ອງເປັນຫ້ອງນີ້ ເຂົາເຈົ້າບູລະນະຄືນມັນກໍ ໂດຍ ພາກສ່ວນສື່ສານນະ. ໂດຍ. ພາກສ່ວນສື່ສານ ແລ້ວກໍເຮືອນຫຼັງນີ້ພາກສ່ວນທີ່ອັນນ່າ ຮຽນໂດດຈ້ອງ ສື່ສານ ມັນຮຽນໂດດຈ້ອງພ້ອມນະ ຢູ່ນີ້. ອໍ. ແລ້ວຫຼັງລຸ່ມນັ້ນ ສອງຊັ້ນຫຼັງລຸ່ມຫັ້ນ ທາງເທິງ ໂດຍ ນະ ເປັນເຮືອນກິນເຂົ້າ. ທາງລຸ່ມເປັນຫ້ອງ ເປັນຫ້ອງຂອງພາກສ່ວນຄົນໄທ. ໂດຍ. ທີ່ເປັນວິຊ່ຽວຊານວ່າເປັນທີ່ປຶກສາຂອງຫຼວງເປົ່ານີ້. ໂດຍ. ແລ້ວເຮືອນສອງຊັ້ນ ອັນວ່າການປົກຄອງເມືອງຫັ້ນ ອັນນັ້ນຈະເປັນເຮືອນອັນນ່າ ພາກສ່ວນອັນນ່າ ຊ່ຽວຊານທີ່ປຶກສາຫາລືຂອງຫວັງເປົ່າຝ່າຍສະຫະລັດ. ອໍ ເປັນຈຸເປັນຈຸຢູ່ ແຍກກັນຢູ່. ແຍກກັນຢູ່ ແຍກກັນຢູ່. ທະນາຄານນີ້ໝ່ອງໃດ ທະນາຄານ? ທະນາຄານໂຕຕ່ຳໆຫັ້ນ ໂຕຕ່ຳໆຫັ້ນ. ໂຕຕ່ຳໆທີ່ເລີຍອັນເຮືອນອັນປົກຄອງເມືອງຕອນນີ້ໄປເນາະ. ແບບເຮືອນຫວັງເປົ່າເລີຍ ອັນນັ້ນເປັນທະນາຄານ. ໂດຍ ໂດຍ ໂດຍ. ສະໜັບສະໜູນການເດີນທາງໂດຍ